4 ປີໄດ້ແຕ່ໃບນ້ອຍໆ ອັນນີ້ມາ. ໂອ້ຍ ດີໃຈຫຼາຍ ດີໃຈ 4 ປີ ປະທັບໃຈຫຼາຍ ທີ່ວ່າລູກຮຽນໄດ້. ບໍ່ແມ່ນງ່າຍໆເດ້ນີ້. ໜ້າຊິເປັນຄົນແລກຂອງບ້ານບໍ ຫຼືເປົ່າ ທີ່ແບບວ່າຈົບຈາກໄທມາ ປະລິນຍາຕີ? ຄັນວ່າຄັນ ບອກເລີຍວ່າເປັນສິ່ງທີ່ພາກພູມໃຈຂອງພໍ່ກັບແມ່ເນາະ ແລະ ໃຊ້ຄຳວ່າເປັນຄົນແລກຂອງໝູ່ບ້ານທີ່ຮຽນຈົບປະລິນຍາຕີຈາກປະເທດໄທເນາະ ພີ່ນ້ອງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ ຖ່າຍຄລິບຢູ່ເຮືອນຄົວຄືເກົ່າເນາະພີ່ນ້ອງເນາະ. ເນື່ອງຈາກວ່າຄົນນ້ອຍນອນຢູ່ດ້ານໃນເນາະພີ່ນ້ອງ ສາວຫຼ້າກໍເລີຍຕ້ອງມານັ່ງຖ່າຍຢູ່ບ່ອນເກົ່າບ່ອນເດີມຂອງສາວຫຼ້າເນາະພີ່ນ້ອງເນາະ. ມີພີ່ FC ຄົນໜຶ່ງເພິ່ນກະຄອມເມັນເນາະ ເພິ່ນບອກວ່າ ຢູ່ກັບລູກສອງຄົນກໍຄືບໍ່ເຄີຍເຫັນລູກເຂົ້າກ້ອງນຳຈັກເທື່ອ ເພິ່ນວ່າເນາະ. ເນື່ອງຈາກວ່າຄົນນ້ອຍນະເປັນໄວກຳລັງຊົນເນາະພີ່ນ້ອງເນາະ ກຳລັງມັກຖາມນັ້ນຖາມນີ້ເນາະພີ່ນ້ອງເນາະ. ອີກຢ່າງອະ ຖ້າຫາກວ່າມີລູກຢູ່ໃນກ້ອງອະ ສາວຫຼ້າກະບໍ່ມີສະມາທິໃນການເວົ້າເນາະພີ່ນ້ອງເນາະ ສາວຫຼ້າກໍເລີຍຫຼີກລ່ຽງ ບໍ່ໃຫ້ລູກເຂົ້າມາຢູ່ໃນກ້ອງເນາະພີ່ນ້ອງເນາະ. ສ່ວນນ້ອງແພັດຕີ້ເພິ່ນກະໄປໂຮງຮຽນເນາະພີ່ນ້ອງເນາະ ແລະອີກຢ່າງອະ ນ້ອງແພັດຕີ້ຊິຕິດແມ່ໃຫຍ່ເນາະພີ່ນ້ອງ ໄປຢູ່ກັບແມ່ໃຫຍ່ເປັນຫຼັກເນາະພີ່ນ້ອງເນາະ. ໃຊ້ຄຳວ່າແມ່ໃຫຍ່ລ້ຽງນ້ອງມາຕັ້ງແຕ່ຍັງນ້ອຍໆ ຈົນອາຍຸ 8-9 ປີເນາະ ນ້ອງກໍເລີຍຄ່ອນຂ້າງຊິຕິດແມ່ໃຫຍ່ເປັນສ່ວນຫຼາຍ ກໍຄືຊິຂຶ້ນມາຢູ່ກັບສາວຫຼ້ານີ້ຫາ ເດືອນລະ 2 ອາທິດເນາະພີ່ນ້ອງ ໄປຢູ່ກັບແມ່ໃຫຍ່ 2 ອາທິດ ອີ່ຫຍັງປະມານນີ້ ເພາະວ່າສາວຫຼ້າກໍຢາກໃຫ້ນ້ອງແພັດຕີ້ຫາ ຄອຍໄປດູແລແມ່ໃຫຍ່ເນາະ ເພາະວ່າແມ່ໃຫຍ່ກໍບໍ່ມີຄົນຢູ່ນຳຫັ້ນນະພີ່ນ້ອງ. ສ່ວນພໍ່ແພັດຕີ້ກໍເປັນຄົນທີ່ຄ່ອນຂ້າງຊິຂີ້ອາຍເນາະພີ່ນ້ອງ ເວົ້າບໍ່ເປັນພີ່ນ້ອງຈ໋າ. ຖ້າຫາກວ່າສາວຫຼ້າຖ່າຍເພິ່ນນະໄດ້ຢູ່ ແຕ່ຊິໃຫ້ເພິ່ນມານັ່ງເວົ້ານັ່ງຄຸຍນີ້ ເພິ່ນບໍ່ກ້າເນາະພີ່ນ້ອງເນາະ. ອັນນີ້ກໍຄືເຫດຜົນທີ່ບໍ່ເຫັນຄອບຄົວຢູ່ໃນຄລິບເນາະພີ່ນ້ອງເນາະ ກໍຊິປະມານນີ້ເລີຍ. ຖ້າຫາກວ່ານັ່ງເວົ້າປົກກະຕິແບບນີ້ ສາວຫຼ້າກໍຕ້ອງການສະມາທິເນາະພີ່ນ້ອງ ກໍເລີຍຕ້ອງນັ່ງເວົ້າຄົນດຽວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆມາເລົ່າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ສາວຫຼ້າກໍໄປເຫັນຄລິບສາວລາວຄົນໜຶ່ງເນາະພີ່ນ້ອງເນາະ ເພິ່ນກໍໄດ້ໄປຮ່ຳຮຽນຢູ່ທີ່ປະເທດໄທມາເນາະພີ່ນ້ອງ ຈົນໃຊ້ຄຳວ່າຈົບປະລິນຍາຕີເນາະພີ່ນ້ອງເນາະ. ຮຽນທັງໝົດນະ 4 ປີເນາະພີ່ນ້ອງເນາະ ຕັ້ງແຕ່ຫ້ອງ ປ.1 ຮອດ ມ.6 ນ້ອງກໍຮຽນຢູ່ທີ່ປະເທດລາວເນາະພີ່ນ້ອງເນາະ. ຫຼັງຈາກຈົບ ມ.ປາຍແລ້ວ ນ້ອງກໍເລືອກທີ່ໄປຮຽນຢູ່ປະເທດໄທເນາະພີ່ນ້ອງ. ຜ່ານໄປ 4 ປີ ນ້ອງກໍໄດ້ໃບປະລິນຍາມາຝາກພໍ່ກັບແມ່ຢູ່ທີ່ປະເທດລາວເນາະພີ່ນ້ອງເນາະ. ໃຊ້ຄຳວ່າຄົນແລກຂອງໝູ່ບ້ານທີ່ໄດ້ໄປຮຽນຢູ່ທີ່ປະເທດໄທ ແລະ ໄດ້ຮັບປະລິນຍາຕີເນາະພີ່ນ້ອງ. ນ້ອງກໍໄດ້ໃສ່ຊຸດຮັບໃບປະລິນຍາຕີມາຫາພໍ່ກັບແມ່ຢູ່ທີ່ປະເທດລາວ. ບອກເລີຍວ່າພໍ່ກັບແມ່ແບບຊາບຊຶ້ງ ຕື່ນເຕັ້ນ ດີໃຈເນາະ ໃນສິ່ງທີ່ລູກເຮັດໄດ້ນະພີ່ນ້ອງ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດນຳສະເໜີຕໍ່ເນາະ ເພື່ອເປັນແຮງບັນດານໃຈໃຫ້ເດັກນ້ອຍລາວທີ່ມີຄວາມຄິດຢາກເຂົ້າໄປຮ່ຳຮຽນຢູ່ທີ່ປະເທດໄທເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງກັນເລີຍ. ນ້ອງຄົນນີ້ກະບໍ່ແມ່ນຄົນອື່ນຄົນໄກເນາະພີ່ນ້ອງເນາະ ກະເປັນນ້ອງເຈນນີ ສາວລາວຮຽນໄທນັ້ນເອງເນາະພີ່ນ້ອງ. ນ້ອງເຈນນີກະເປັນຄົນແຂວງສະຫວັນນະເຂດ ແຂວງດຽວກັບສາວຫຼ້າເລີຍພີ່ນ້ອງ ຕ່າງແຕ່ບ້ານກັບເມືອງເນາະພີ່ນ້ອງເນາະ. ນ້ອງກະເປັນລູກເຄິ່ງໄທລາວເດີພີ່ນ້ອງ ພໍ່ເປັນຄົນໄທ ແມ່ເປັນຄົນລາວເນາະພີ່ນ້ອງເນາະ. ດຽວເຮົາໄປເບິ່ງຄລິບກັນກ່ອນເນາະພີ່ນ້ອງ ແລ້ວເຮົາຈັ່ງມາເວົ້າໃນຄວາມຮູ້ສຶກເນາະພີ່ນ້ອງເນາະ. 4 ປີໄດ້ແຕ່ໃບນ້ອຍໆ ອັນນີ້ມາ. ໂອ້ຍ ດີໃຈຫຼາຍ ດີໃຈ 4 ປີ ປະທັບໃຈຫຼາຍ ທີ່ວ່າລູກຮຽນໄດ້. ບໍ່ແມ່ນງ່າຍໆເດ້ນີ້. ໜ້າຊິເປັນຄົນແລກຂອງບ້ານບໍ ຫຼືເປົ່າ ທີ່ແບບວ່າຈົບຈາກໄທມາ ປະລິນຍາຕີ? ຄັນວ່າຄັນ ຄົນທີ່ແລກໂລດແຫຼະ ໄປໃນບ້ານ ເພາະວ່າມັນເປັນບ້ານນ້ອຍໆ. ດີໃຈຫຼາຍເນາະ ທີ່ລູກໄດ້ຮຽນຈົບເນາະ ຕາມຄວາມສຳເລັດຂອງລູກ ທີ່ຕັ້ງໃຈຮຽນປະລິນຍາເນາະ ນີ້ກະດີໃຈນຳ. ດີໃຈຈົນຊິເວົ້າບໍ່ໄດ້ ໄດ້ຍິນ ລູກຈົບປະລິນຍາແລ້ວ. ແມ່ນ. ຕອນແລກໆກໍໄດ້ແມ່ນີ້ແຫຼະ ແບບວ່າຊີ້ທາງໃຫ້ຕັ້ງແຕ່ນ້ອຍໆ ແລ້ວກໍປະສິດປະສາດວິຊາໃຫ້ລູກ ລູກໄປຮຽນປະລິນຍາຕີຢູ່ເມືອງໄທ ແລ້ວໄດ້ຈົບມາ. ບໍ່ງ່າຍເດ້ນີ້ ບໍ່ແມ່ນງ່າຍເດ້ ຍາກ. ນີ້ແຫຼະພີ່ນ້ອງ ສາວຫຼ້າເຫັນແລ້ວນ້ຳຕາກໍຊິໄຫຼນຳເຂົາເຈົ້າເນາະພີ່ນ້ອງເນາະ. ເຂົາເຈົ້າແບບຊາບຊຶ້ງພູມໃຈຫັ້ນນະພີ່ນ້ອງ ບອກເລີຍ ຂະໜາດສາວຫຼ້າບໍ່ແມ່ນຄົນໃນຄອບຄົວຍັງດີໃຈ ແລ້ວກໍພູມໃຈເນາະພີ່ນ້ອງເນາະ. ພໍ່ກັບແມ່ກໍບອກເລີຍວ່າຕື່ນເຕັ້ນ ແລ້ວກໍພູມໃຈກັບຕົວລູກຫັ້ນນະ. ລູກສາມາດຮ່ຳຮຽນ ແລ້ວກໍເອົາໃບປະລິນຍາມາຝາກພໍ່ກັບແມ່ຢູ່ທີ່ປະເທດໄທເນາະພີ່ນ້ອງ. ຄຳວ່າຮ່ຳຮຽນນະ ຢູ່ປະເທດໄທເປັນສິ່ງທີ່ແບບວ່າ ພູມໃຈທີ່ສຸດເນາະ ພີ່ນ້ອງເນາະ. ການສຶກສາຂອງເຂົາເຈົ້າດີຫັ້ນນະ ຮ່ຳຮຽນຈົບແລ້ວ ມີງານເຮັດງານທຳຫັ້ນນະ ພີ່ນ້ອງ. ບອກເລີຍວ່າເປັນສິ່ງທີ່ພາກພູມໃຈຂອງພໍ່ກັບແມ່ເນາະ ແລະ ໃຊ້ຄຳວ່າເປັນຄົນແລກຂອງໝູ່ບ້ານທີ່ຮຽນຈົບປະລິນຍາຕີຈາກປະເທດໄທເນາະ ພີ່ນ້ອງເນາະ. ບອກເລີຍວ່າເປັນຄົນທີ່ແບບວ່າສຸດຍອດແຮງຫັ້ນນະ ພີ່ນ້ອງ. ນ້ອງເຈນນີ້ກໍເປັນຄົນທີ່ແບບວ່າຍອດກະຕັນຍູຜູ້ໜຶ່ງເນາະ ພີ່ນ້ອງເນາະ ແບບວ່າບໍ່ລືມບ້ານເກີດຫັ້ນນະ ພີ່ນ້ອງ. ເຖິງເຈົ້າຂອງຊິໄດ້ດີສ່ຳໃດ ເຈົ້າຂອງກໍກັບມາຫາພໍ່ກັບມາຫາແມ່ ກັບມາຫາບ້ານເກີດເນາະ ພີ່ນ້ອງເນາະ. ຢ່າງລ່າສຸດ ຄືຢ່າງສາວຫຼ້າເຮັດຄລິບລົງໄປເນາະ ພີ່ນ້ອງ, ນ້ອງເຈນນີ້ກັບໝູ່ກໍພາກັນແບບລະດົມທຶນ ຫາທຶນເພື່ອມາລ້ຽງເຂົ້ານ້ອງໆນັກຮຽນທີ່ຢູ່ແຖບບ້ານນອກຫັ້ນນະ ພີ່ນ້ອງ, ມາຊື້ອຸປະກອນການຮຽນໃຫ້ກັບເດັກໆຫັ້ນນະ ພີ່ນ້ອງ. ເຫັນແລ້ວກໍເປັນແບບຢ່າງທີ່ດີເນາະ ພີ່ນ້ອງເນາະ, ໃຊ້ຄຳວ່າເປັນແບບຢ່າງທີ່ດີຂອງສັງຄົມລາວເນາະ ພີ່ນ້ອງເນາະ. ຄົນລາວເຮົາຕ້ອງມີແບບນີ້ຫັ້ນນະ ພີ່ນ້ອງ, ເພື່ອຄວາມພັດທະນາຂອງເດັກນ້ອຍ ເພື່ອຄວາມພັດທະນາຂອງຊຸມຊົນຫັ້ນນະ ພີ່ນ້ອງ. ນ້ອງໄປຮ່ຳໄປຮຽນຢູ່ປະເທດໄທແລ້ວ ໄດ້ຄວາມຮູ້ດີໆ ໄດ້ຄວາມຄິດດີໆແລ້ວ ນ້ອງກໍກັບມາບ້ານເກີດ ເພື່ອມາແບ່ງປັນຄວາມຮູ້ສຶກດີໆ ເພື່ອມາແບ່ງປັນນ້ຳໃຈຫັ້ນນະ ພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າກໍພູມໃຈແທນເນາະ ພີ່ນ້ອງເນາະ. ສາວຫຼ້າກໍຕິດຕາມນ້ອງຕັ້ງແຕ່ຊ່ວງນ້ອງເປີດຢູທູບໃໝ່ໆເນາະ ພີ່ນ້ອງເນາະ. ນ້ອງກໍໄດ້ຮັບການສະໜັບສະໜູນຈາກອາຜູ້ເປັນຄົນໄທເນາະ ພີ່ນ້ອງເນາະ, ເປັນອາໝອກ ໃຫ້ນ້ອງແບບເຮັດຢູທູບໄປນຳ ແລ້ວກໍຮຽນໄປນຳຫັ້ນນະ ພີ່ນ້ອງ. ນ້ອງກໍແບບຫາເງິນຮຽນເອງເນາະ ພີ່ນ້ອງ, ແລ້ວກໍພໍ່ແມ່ໃຫ້ກໍເລັກນ້ອຍຫັ້ນນະ ພີ່ນ້ອງ. ທີ່ເປັນຫຼັກເລີຍກໍຄືອາເນາະ, ອາເປັນຄົນທີ່ສະໜັບສະໜູນທຸກຢ່າງເນາະ ພີ່ນ້ອງ, ສອນໃຫ້ນ້ອງຮຽນຮູ້ຫຼາຍໆຢ່າງຫັ້ນນະ ພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າກໍດີໃຈແທນເດັກນ້ອຍຄົນນີ້ເນາະ. ເດັກນ້ອຍຄົນນີ້ບອກເລີຍວ່າເປັນຄົນທີ່ຍອດກະຕັນຍູ ແລ້ວເປັນຄົນທີ່ສະຫຼາດເນາະ ພີ່ນ້ອງ, ປັບຕົວເຂົ້າໄດ້ກັບທຸກສະຖານະການເນາະ ພີ່ນ້ອງເນາະ. ສາວຫຼ້າກໍເຄີຍເຫັນຄລິບຂອງນ້ອງ, ນ້ອງວ່າອະນາຄົດນະ ບໍ່ຮູ້ຄືກັນວ່າຊິເປັນແບບໃດຫັ້ນນະ ພີ່ນ້ອງ, ເພາະວ່ານ້ອງກໍເປັນລູກເຄິ່ງໄທລາວເນາະ ພີ່ນ້ອງ. ອະນາຄົດອາຍຸ 20 ຂຶ້ນໄປ ນ້ອງຈັ່ງຊິເວົ້າເຖິງການເລືອກສັນຊາດເນາະ ພີ່ນ້ອງເນາະ, ວ່າຊິເລືອກສັນຊາດໄທ ຫຼືວ່າຊິເລືອກສັນຊາດລາວເນາະ ພີ່ນ້ອງ. ຄືຢ່າງຢູ່ປະເທດໄທ ເຂົາເຈົ້າໃຫ້ຖືສອງສັນຊາດໄດ້ເນາະ ພີ່ນ້ອງ, ຖ້າຫາກວ່າຢູ່ປະເທດລາວ ເຂົາໃຫ້ຖືໄດ້ແຄ່ໜຶ່ງສັນຊາດຫັ້ນນະ ພີ່ນ້ອງ. ຖ້າຫາກວ່າເລືອກສັນຊາດໄທແລ້ວ ກໍຄືສະຫຼະສັນຊາດລາວນັ້ນເອງເນາະ ພີ່ນ້ອງເນາະ. ສາວຫຼ້າເຊື່ອເດ້ວ່ານ້ອງຕ້ອງເລືອກສັນຊາດທີ່ດີ ແລ້ວກໍຄູ່ຄວນກັບນ້ອງເນາະ ພີ່ນ້ອງເນາະ. ບໍ່ວ່າຊິເລືອກສັນຊາດໃດກໍຕາມ ນ້ອງບອກວ່ານ້ອງຍັງຮັກຄວາມເປັນລາວ ຮັກປະເທດລາວເນາະ ພີ່ນ້ອງເນາະ, ເພາະວ່ານ້ອງເກີດຢູ່ທີ່ປະເທດລາວຫັ້ນນະ ພີ່ນ້ອງ. ສາວຫຼ້າກໍເຊື່ອເດ້ວ່ານ້ອງຮັກປະເທດລາວເນາະ, ຂະໜາດວ່ານ້ອງໄປໄດ້ດັບດີໆແລ້ວຫັ້ນນະ ນ້ອງກໍຍັງກັບມາຫາບ້ານເກີດ. ບອກເລີຍວ່ານ້ອງຮັກປະເທດລາວເນາະ ພີ່ນ້ອງເນາະ, ແລະ ປະເທດໄທກໍເປັນອີກໜຶ່ງປະເທດທີ່ນ້ອງຊິໄດ້ໄປເຕີບໂຕເນາະ ພີ່ນ້ອງເນາະ. ຖ້າຫາກວ່າເປັນຄົນໄທນະ ບອກເລີຍວ່າໄດ້ຮັບສະຫວັດດີການຫຼາຍໆຢ່າງເນາະ ພີ່ນ້ອງເນາະ, ໂດຍສະເພາະການທຳມາຫາກິນ ພີ່ນ້ອງ ແບບວ່າຄ່ອນຂ້າງຊິງ່າຍແຮງເນາະ ພີ່ນ້ອງເນາະ. ການເຮັດທຸລະກິດອີ່ຫຍັງຕ່າງໆນານາ ຄ່ອນຂ້າງທີ່ສະດວກສະບາຍເນາະ ພີ່ນ້ອງ, ຖ້າຫາກວ່າເປັນຄົນໄທເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າເຫັນແລ້ວ ສາວຫຼ້າກໍພູມໃຈແທນສາວລາວຄົນນີ້ເນາະ ພີ່ນ້ອງ. ຄືຢ່າງທີ່ສາວຫຼ້າເບິ່ງຄລິບນ້ອງກໍບອກເລີຍວ່າເດັກນ້ອຍຄົນນີ້ອະນາຄົດໄກແນ່ນອນເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມສຳເລັດຂອງເດັກນ້ອຍລາວຄົນໜຶ່ງ ທີ່ໄຂວ່ຄວ້າຫາໂອກາດໄປຮ່ຳໄປຮຽນຢູ່ທີ່ປະເທດໄທເນາະ ພີ່ນ້ອງເນາະ, ຈົນຈົບປະລິນຍາຕີ ແລ້ວກໍຫອບຄວາມຝັນໂຕນັ້ນມາໃຫ້ພໍ່ກັບແມ່ຢູ່ທີ່ບ້ານເກີດເນາະ ພີ່ນ້ອງເນາະ. ເປັນອີກຄົນໜຶ່ງທີ່ຄົນລາວ ເດັກນ້ອຍລາວສົມຄວນເອົາເປັນແບບຢ່າງເນາະ ພີ່ນ້ອງເນາະ, ເປັນຄົນທີ່ດີ ກະຕັນຍູຮູ້ຄຸນເນາະ ພີ່ນ້ອງເນາະ. ແລະທີ່ສຳຄັນ ນ້ອງເປັນຄົນຈິດໃຈທີ່ດີຫັ້ນນະ ພີ່ນ້ອງ, ຮູ້ຈັກເອື້ອເຟື້ອເຜື່ອແຜ່ກັບເພື່ອນມະນຸດຄືກັນເນາະ ພີ່ນ້ອງເນາະ. ພິສູດໄດ້ຈາກຄລິບທີ່ນ້ອງເຮັດອອກມາເນາະ ພີ່ນ້ອງ, ນ້ອງເປັນຄົນທີ່ແບບວ່າໃຫ້ໂອກາດຄົນອື່ນ ເອື້ອເຟື້ອເຜື່ອແຜ່ໃຫ້ຄົນອື່ນເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍຄືເດັກລາວທີ່ໄປຮຽນຢູ່ທີ່ປະເທດໄທຈົນປະສົບຄວາມສຳເລັດເນາະ ພີ່ນ້ອງ. ສາວຫຼ້າເຊື່ອເຫຼືອເກີນວ່ານ້ອງຄົນນີ້ອະນາຄົດອີກໄກເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຈະຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.